ອໍເດີນີ້ຕາມຊື້ອີກ ມາ ອໍເດີນີ້ກໍຕາມຊື້ອີກໂອ້ເນາະ ລົງມາແດງຄ່ອນຂ້າງທີ່ຈະຍາວເລີຍ. ໃນເມື່ອອອກອໍເດີໄປແລ້ວນີ້ ກໍຕ້ອງໝັ້ນໃຈໄວ້ກ່ອນເດີທຸກຄົນເດີ. ສວນ ຮະ? ອໍເດີນີ້ສວນ ອໍເດີນີ້ສວນວ່າ ຈັດໄປເນາະ ເຮົາມາລຸ້ນມານຳກັນທຸກຄົນເນາະ. ແນ່ນອນ ມີສອງທາງສະເໝີ ມີສອງທາງສະເໝີທຸກຄົນເນາະ. ຂ້ອຍບໍ່ໄດ້ ທຸກຄົນກໍໄດ້ເນາະ ຄັນວ່າສວນໄດ໋ ມັນສອງທາງນີ້ແຫຼະເນາະ ບໍ່ໄດ້ກໍເສຍສອງແນວ. ຈັ່ງໃດລູກ? ຈັ່ງໃດ? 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 ເນາະ ຫຼັກໆຂ້ອຍຈະພະຍາຍາມສັງເກດເບິ່ງກຣາຟກ່ອນເນາະ ດ້ວຍການນຳໃຊ້ອິນດິເຄເຕີທີ່ຂ້ອຍຖະໜັດເນາະ ກໍຄືສອງເສັ້ນໂຕນີ້ ທີ່ເບິ່ງແນວໂນ້ມໃຫ້ມັນຊັດເຈນເນາະ ເປັນເທຣນຂາຂຶ້ນ ເທຣນຂາລົງເນາະ. ຊື່ຂອງມັນແມ່ນ Moving Average Double ເດີທຸກຄົນເດີ. ໃນກໍລະນີທີ່ເສັ້ນໂຕນີ້ເນາະ ຕັດຂຶ້ນໄປເນາະ ຂ້ອຍຈະຕາມຊື້ຂຶ້ນໄປເນາະ ກະຖືວ່າເປັນເທຣນງາມໆ ນີ້ກະໂອເຄເລີຍເນາະ. ໂອ້ ແຕ່ວ່າ ໂອ້ ອີເທີຣຽມງາມທຸກຄົນເນາະ ອີເທີຣຽມງາມເດ້. ໂອເຄ ດຽວເບິ່ງກ່ອນເນາະ ເອົາອິນດິເຄເຕີມາກ່ອນ. ໂອ້ ອີເທີຣຽມງາມເດີທຸກຄົນເດີເນາະ ເປັນສີງາມເລີຍ ເຫັນບໍ່? ຂຽວມາຫຼາຍໄມ້ເນາະ ຂຽວມາຫຼາຍໄມ້ເລີຍເນາະ. ດຽວເບິ່ງບິດຄອຍ ບິດຄອຍບໍ່ປານໃດ ບິດຄອຍສະຫຼັບ. ມາທຸກຄົນເນາະ ຖ້າงั้ນນີ້ ດຽວຂ້ອຍຈະເທຣດກຣາຟຂອງອີເທີຣຽມເດີທຸກຄົນເດີເນາະ ອີເທີຣຽມເດີເນາະ. ໂອເຄ ມາ ດຽວມາເບິ່ງນຳກັນ. ສຳລັບຂ້ອຍເອງມື້ນີ້ກະພໍມີກຳໄລມາແລ້ວໜ້ອຍໜຶ່ງເນາະ ຍັງບໍ່ຫຼາຍປານໃດເນາະ. ສຳລັບຮອບນີ້ກະມາເກັບເອົາຕື່ມທຸກຄົນເນາະ. ກະແນ່ນອນ ໃນເມື່ອເຮົາມີກຳໄລແລ້ວເນາະ ໃນມື້ໜຶ່ງ ເຮົາພະຍາຍາມທີ່ຈະຮັກສາເນາະ ຮັກສາກຳໄລເຮົາໄວ້. ປິດໄມແດ່ທຸກຄົນເນາະ ໃຜເປີດໄມ ມັນມີສຽງສະທ້ອນແດ່ເນາະ. ໂລ ໂລ ຢູ່ບໍ່ ຢູ່ບໍ່? ໂອເຄ ລໍຖ້າແປັບໜຶ່ງທຸກຄົນເນາະ. ຖ້າงั้ນກະຂໍອະນຸຍາດເນາະ ນຳອອກຈາກກຸ່ມ ຖ້າວ່າບໍ່ໄດ້ປິດໄມທຸກຄົນເນາະ. ໂອເຄ ມາ ດຽວເຮົາມາວິເຄາະກຣາຟນຳກັນເລີຍເນາະ. ສຳລັບຮອບນີ້ທຸກຄົນເນາະ ທຸກຮອບຂ້ອຍໄດ້ເນັ້ນຢ້ຳເປັນປະຈຳເນາະ ຄືຂ້ອຍຂຶ້ນມາເທຣດສົດໆໃຫ້ທຸກຄົນເບິ່ງເນາະ ເອົາເປັນກໍລະນີສຶກສາ. ຖ້າໃຜທີ່ມີງົບມີຕົ້ນທຶນເນາະ ຢາກເທຣດຕາມຂ້ອຍເນາະ ຕາມໄດ້ສວນໄດ້ ໃຫ້ເຮົາວິເຄາະໄປນຳກັນເນາະ ເຮົາວິເຄາະຕົງ ເຮົາຈະອອກຕາມເດີທຸກຄົນເດີເນາະ. ແລະທີ່ສຳຄັນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເຮົາເສຍ ເຮົາບໍ່ໂທດກັນໄດ້ເນາະ ເອີຍ ເຂົ້າອໍເດີວິເຄາະຕາມຂ້ອຍນີ້ ໂອ້ຍ ເສຍແລ້ວມາໂທດກັນບໍ່ໄດ້ເນາະ. ມາ ຂ້ອຍກໍວິເຄາະສຸດໃຈເນາະ ກໍມີໄດ້ມີເສຍ ແຕ່ຫຼັກໆເນາະ ໃຫ້ເຮົາວິເຄາະໄປນຳກັນເນາະ. ເງິນຂອງເຮົາ ເຮົາຕ້ອງຕັດສິນໃຈດ້ວຍຕົນເອງ ມັນຈະເປັນການດີ ແມ່ນບໍ່? ຖ້າงั้ນກໍມາ ດຽວມາເບິ່ງນຳກັນເນາະ. ຕອນນີ້ຕາມທີ່ເບິ່ງເນາະ MACD ນີ້ເລີ່ມຕັດກັນຢູ່ໃນຈຸດນີ້ເນາະ ເລີ່ມມີວອລຸ່ມແດງເນາະ ເລີ່ມປັບໂຕເປັນເທຣນຂາລົງລົງມາທຸກຄົນເນາະ. ອູ້ ຖືວ່າແຮງຂາຍ ອູ້ ລົງມາຫຼາຍຈັ່ງຊີ້. ໂອເຄທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີ. ສຳລັບຮອບນີ້ທຸກຄົນເນາະ ຂ້ອຍເອົາຕົ້ນທຶນມາ 600 ຫຼຽນເດີ. 600 ຫຼຽນນີ້ຂ້ອຍຈະບໍລິຫານເນາະ ໃຫ້ມັນໄດ້ຫ້າໄມ້ເນາະ ໃຫ້ມັນໄດ້ຫ້າໄມ້. ຂ້ອຍຕັ້ງເປົ້າໝາຍກຳໄລຢູ່ທີ່ 10% ເນາະ ຫາ 20% ໃນໜຶ່ງຮອບເນາະ 10 ຫາ 20% ໃນໜຶ່ງຮອບເນາະ. ໃນກໍລະນີຂ້ອຍເຂົ້າໄປເທຣດເນາະ ຂ້ອຍຈະແບ່ງເອົາແບບນີ້ເນາະ ມື້ໜຶ່ງມີເວລາຫຼາຍກໍເຂົ້າໄປເທຣດຫຼາຍຮອບ ເຮົາກໍຊິໄດ້ກຳໄລຫຼາຍເນາະ. ມາ ດຽວເບິ່ງນຳກັນທຸກຄົນເນາະ. ພັກໂຕຂຽວງາມເລີຍເນາະ ອໍເດີນີ້. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີເນາະ. ຂ້ອຍຈະໄປອໍເດີລະ 20 ຫຼຽນເນາະ ໄປອໍເດີລະ 20 ຫຼຽນເດີ. ຖ້າເສຍ 20 ຂ້ອຍຈະຄູນເປັນ 40 ຄູນເປັນ 80 ເນາະ ຄູນເປັນ 160 ຂ້ອຍຈະຄູນສອງຂຶ້ນໄປເນາະ. ຕົ້ນທຶນໜ້ອຍ ຕົ້ນທຶນຫຼາຍເນາະ ຢູ່ໃນບັນຊີຈິງເນາະ ຫຼືວ່າຢູ່ໃນພອດ ຢູ່ໃນກະເປົາຂອງເຮົານີ້ ບໍ່ສຳຄັນເນາະ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດເນາະ ໃຫ້ເອົາມາເທົ່ານັ້ນທຸກຄົນເນາະ. ໂອເຄ ອໍເດີແລກທຸກຄົນເນາະ ຕາມຂາຍເດີ ອໍເດີແລກຕາມຂາຍເດີທຸກຄົນເດີເນາະ ຕາມຂາຍ ຕາມຂາຍ. ມາ ອໍເດີນີ້ສະໄລແຕ່ເວົ້າເນາະ ຄືວ່າທຸກຄົນເນາະ ຄົນເຮົາມີຕົ້ນທຶນເນາະ ບໍ່ສ່ຳກັນເນາະ ມີຕົ້ນທຶນບໍ່ສ່ຳກັນເນາະ ບາງຄົນມີຕົ້ນທຶນໜ້ອຍ ບາງຄົນມີຕົ້ນທຶນຫຼາຍ. ແຕ່ທີ່ສຳຄັນທຸກຄົນເນາະ ເງິນທີ່ເຮົາເອົາມາເທຣດ ເອົາມາລົງທຶນເດີ ໜ້ອຍຫຼາຍ ຢູ່ທີ່ວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາມີຄວາມຮູ້ສ່ຳໃດເນາະ ເງິນເຢັນຂອງເຮົາມີເທົ່າໃດ ໃຫ້ເຮົາເອົາມາເທຣດ ເອົາມາລົງທຶນເນາະທຸກຄົນເນາະ. ໂອເຄ ຈັ່ງໃດລູກ ອໍເດີແລກ ໂອ້ໂຫ ງາມໆເລີຍທຸກຄົນເນາະ. ປາ ສາເຫດທີ່ຂ້ອຍກົດຂາຍໃນອໍເດີນີ້ເດີທຸກຄົນເດີເນາະ ດຽວຂ້ອຍຈະມາກໃຫ້ເບິ່ງເນາະ. ຖ້າອິນດິເຄເຕີໂຕນີ້ເນາະ ເສັ້ນມັນຕັດລົງມາເນາະ ຂ້ອຍຈະຕາມຂາຍເລີຍເນາະ ຂ້ອຍຈະຕາມຂາຍເລີຍ. ໂອ້ ລົງມາໃກ້ເນາະ ໃກ້ຖານແນວຮັບ. ສຸດຍອດຈັດ. ອໍເດີນີ້ນີ້ ເອີ້ນໄດ້ວ່າກະສ່ຽງຢູ່ໃດ໋ ໃກ້ຖານແນວຮັບຈັ່ງຊີ້ເນາະ. ມາທຸກຄົນເນາະ ຕາມຂາຍອີກວັນໜຶ່ງເດີ. ອໍເດີນີ້ວັດໃຈກັນສັກຕັ້ງເນາະ ມັນລົງມາຄ່ອນຂ້າງທີ່ຈະຍາວເດີທຸກຄົນເດີເນາະ. ແຕ່ວ່າກະມາເບິ່ງນຳກັນ ອີກຢ່າງກະມັນຍັງຈົ່ງໄຊໄວ້ເນາະ ແທ່ງທຽນແດງໂຕນີ້ຈົ່ງໄຊໄວ້ເນາະ. ດຽວມາເບິ່ງນຳກັນວ່າມັນຊິພັກໂຕບໍ່ ຫຼືວ່າຊິລົງມາແດງຕໍ່. ຕາມທີ່ເບິ່ງແນວໂນ້ມນີ້ຍັງເປັນຂາລົງເນາະ ຍັງມີໂອກາດເນາະ ໃຊ້ຄຳວ່າມີໂອກາດລົງມາໄດ້ ແຕ່ກະມາລຸ້ນມັນນຳກັນ. ໂອ້ຍ ສາມແທ່ງທຽນແດງ ໄດ້ບໍ່? ຈວດລົງມາທຳໄມລູກ ຈວດທຳໄມ. ໂອເຄ ບໍ່ລົງທຸກຄົນເນາະ. ໂອ້ ສະແດງວ່າພັກໂຕອີ່ຫຼີ. Balance of Power ເດ້. ຮະ ອີ່ຫຍັງເກາະ? ໃຊ້ເທັກນິກ Balance of Power. ອໍ ໂອເຄ ແນ່ນອນທຸກຄົນເນາະ ແຕ່ລະເທັກນິກເນາະ Balance of Power ຂອງເທຣດເດີເຈມมี่ເນາະ ຂ້ອຍກະນຳໃຊ້ຢູ່ເນາະ ກະຄ້າຍໆກັບ Net Volume ຢູ່ເນາະ ຄ້າຍໆກັບ Net Volume. ໂອເຄ ຄູນເງິນທຸກຄົນເນາະ ບໍ່ວິນບໍ່ແມ່ນ ສະແດງວ່າອໍເດີນີ້ມີໂອກາດພັກໂຕເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງ. ອໍເດີນີ້ມັນເປັນແທ່ງທຽນທີ່ນ້ອຍເກີນໄປທຸກຄົນເນາະ ຖ້າເປັນໄປໄດ້ເຮົາບໍ່ຈຳເປັນຕ້ອງຟ້າວອອກເນາະ ໃຫ້ເຮົາລໍຖ້າຈັງຫວະດີໆ. ຄືແທ່ງທຽນແດງໂຕນີ້ເນາະ ມັນເປັນແທ່ງທຽນນ້ອຍຈັ່ງນີ້ນີ້ ມີໂອກາດເປັນໄປໄດ້ທັງສອງທາງເລີຍເນາະ. ອີກຢ່າງມັນບົ່ງບອກວ່າແຮງຂາຍນີ້ເລີ່ມແລ້ວເນາະ ນະ ເລີ່ມໝົດແລ້ວ ແຕ່ວ່າແຮງຊື້ກໍຍັງບໍ່ຫຼາຍປານໃດເນາະ ຈົນສາມາດທີ່ຈະຂຶ້ນໄປຂຽວໄດ້ ກໍເລີຍເຮັດໃຫ້ກ້ຳກຶ່ງເນາະ. ແຕ່ເບິ່ງຈາກແນວໂນ້ມລວມໆ ກໍຍັງເປັນຂາລົງເດີທຸກຄົນເດີເນາະ. ຖ້າໄດ້ຕາມຂາຍນີ້ຕ້ອງຕາມໃຫ້ສຸດເດີເນາະ ຖ້າເຮົາບໍ່ຕາມຂາຍເຮົາຈະເສຍດາຍເດ້. ຖ້າເປັນແນວໂນ້ມຂາລົງຕາມຂາຍຕ້ອງຕາມໃຫ້ສຸດເນາະ. ເຮົາມີກຳໄລແລ້ວມາແດ່ແລ້ວເນາະ ກໍເລີຍເອົາຕົ້ນທຶນມາຫຼາຍແດ່. ໂອເຄທຸກຄົນ ຖ້າແທ່ງນີ້ຂຶ້ນຂຽວເດີ ມາ ຂ້ອຍຈະຂໍຕາມຂາຍອີກບາດໜຶ່ງ ມາ ຕາມຂາຍກ່ອນບາດໜຶ່ງເນາະ ຕາມຂາຍເນາະ ອໍເດີນີ້. ຖ້າມັນຍັງເປັນແນວໂນ້ມຂາລົງເດີທຸກຄົນເດີເນາະ ມັນຍັງເປັນແນວໂນ້ມຂາລົງ ມັນຍັງເປັນເທຣນຂາລົງຕໍ່ເດີ. ຖ້າມັນຂຶ້ນມາພັກໂຕຂຽວໜຶ່ງນີ້ ມັນຈະລົງແດງຕໍ່ເນາະ. ກໍລະນີທີ່ມັນຈະຂຶ້ນເປັນສອງຂຽວ ສາມຂຽວ ສີ່ຂຽວນີ້ ມັນຈະກັບໂຕເນາະ ເຫັນບໍ່ ມັນຈະກັບໂຕເນາະ. ຖ້າມັນຍັງເປັນແນວໂນ້ມຂາລົງຕໍ່ນີ້ ມີໂອກາດເນາະ ມາເບິ່ງນຳກັນ. ຈັ່ງໃດລູກ ປ້າ ຄືຂຶ້ນສູງແທ້. ໂອ້ ທຸກຄົນເນາະ ໂອ້ ບໍ່ລົງເນາະ ໂອ້ ບໍ່ວ່າຊິກັບໂຕ. ມາ ທຸກຄົນເນາະ ຖ້າແທ່ງນີ້ບໍ່ລົງນີ້ ອໍເດີນີ້ໝັ້ນໃຈໄດ້ລະ ມີໂອກາດລົງ ມີໂອກາດລົງເລີຍແທ່ງນີ້ ມາ ຖ້າວ່າແທ່ງນີ້ບໍ່ລົງເນາະ. ໂອເຄ ທຸກຄົນເນາະ ຄູນເງິນໄມ້ທີສາມເດີເນາະ. ມາ ຕາມໄດ້ສວນໄດ້ເດີ ວິເຄາະໄປນຳກັນເດີເນາະ. ທຸກຢ່າງມັນກະບໍ່ມີຄຳວ່າ 100% ທຸກຄົນເນາະ ການຕັດສິນໃຈຂອງຄົນເຮົາກະບໍ່ຄືກັນ. ມາ ອໍເດີນີ້ຕາມຂາຍອີກ ສາມແທ່ງທຽນຂຽວ ມາ ຈັດໄປ ຕາມເທັກນິກ ຕາມຂາຍເດີ. ໃນເມື່ອໄດ້ຕາມຕ້ອງຕາມເນາະທຸກຄົນເນາະ. ອໍເດີນີ້ມີໂອກາດຈວດລົງມາຍາວໆ. ຈັ່ງໃດລູກ ລົງມາ ລົງມາ ມາລຸ້ນມານຳກັນທຸກຄົນເນາະ ເພາະວ່າມັນຂຶ້ນໄປເນາະ ເປັນແທ່ງທຽນຂຽວທີ່ສາມແທ່ງໂຕນີ້ນີ້ ມີໂອກາດພັກໂຕເນາະ ເອີ້ນວ່າເປັນແທ່ງທຽນພັກໂຕເນາະ. ພັກໂຕລົງມາ ເພາະວ່າແນວໂນ້ມກໍຍັງເປັນຂາລົງເນາະ. ເອົາ ລົງມາຍາວໆໃຫ້ອຸ່ນໃຈນະລູກ. ອໍເດີທີສາມ ອໍເດີຄູນເງິນເນາະ. ມາ ຫຼັກໆບໍລິຫານທຶນທຸກຄົນເນາະ ບໍລິຫານທຶນສຳຄັນສຸດເນາະ. ບາງຄົນນີ້ມີຕົ້ນທຶນ 500 600 ເນາະ ໄປເລີຍໄມ້ລະ 100 200 300 ເລີຍ ໃສ່ຫວັງທີ່ຈະຢາກລວຍໄວຫັ້ນນະເນາະ. ແມ່ນຫັ້ນແຫຼະເນາະ ມັນວິນມັນກໍໄດ້ກຳໄລໄວ ບາດມັນເສຍເນາະ ຫາຍວັບໄປກັບຕາໄວຄືກັນເດ້ທຸກຄົນເນາະ. ທາງງານນີ້ບໍລິຫານໃຫ້ມັນໄດ້ຫົກໄມ້ ເຈັດໄມ້ ຫຼືວ່າ 10 ໄມ້ແຮ່ງດີເນາະ. ໂອເຄ ກັບມາເດີນເງິນ 20 ຫຼຽນ. ອໍເດີນີ້ຕາມຂາຍອີກບາດໜຶ່ງ ຕາມຂາຍອີກເດີທຸກຄົນເດີ ຕາມຂາຍອີກ. ທີ່ຈິງເນາະທຸກຄົນເນາະ ຖ້າເຮົາເບິ່ງຕາມ MACD ນີ້ເລີ່ມມີວອລຸ່ມຂຽວແລ້ວເດີ ເລີ່ມກັບໂຕເນາະ. ແຕ່ຂ້ອຍຕັດສິນໃຈຍ້ອນອິນດິເຄເຕີສອງເສັ້ນໂຕນີ້ເນາະ ມັນຍັງຂະໜານກັນລົງເນາະ ຂ້ອຍກໍເລີຍຕາມຂາຍລົງມາເນາະ. ກໍມາລຸ້ນມານຳກັນ ກ້ຳກຶ່ງແນ່ເນາະ ກ້ຳກຶ່ງຢູ່ຈຸດນີ້ເນາະ ມັນຍັງບໍ່ຊັດເຈນຫັ້ນນະ ເຫັນບໍ່? ຖ້າເຮົາສັງເກດເບິ່ງ MACD ເຫັນບໍ່ເນາະ ເລີ່ມແລ້ວເນາະ. ລົງມາສະຫຼັບແດງໄດ້ບໍ່ລູກ? ແດງໄດ້ບໍ່? ແດງໄດ້ບໍ່? ແດງໜ້ອຍກະແດງ ຈວດ! ໂອເຄ ນີ້ແຫຼະທຸກຄົນເນາະ ຫຼັກໆເນາະ ແຕ່ລະເທັກນິກນີ້ມັນບໍ່ມີທາງດອກເນາະ ທີ່ຈະ 100% ເນາະ ທຸກໆອິນດິເຄເຕີເນາະ ທຸກໆໂຕຊ່ວຍ ບໍ່ມີດອກມັນຊິເພີເຟັກແບບ 100% ເນາະ. ທຸກຢ່າງມັນຢູ່ທີ່ການຕັດສິນໃຈຂອງເຮົາເອງເນາະ. ຖ້າເຮົາຕັດສິນໃຈຖືກ ເຮົາກໍຈະມີກຳໄລເນາະ. ມາ ປັບເງິນ. ຖ້າงั้ນທຸກຄົນເນາະ ອໍເດີນີ້ຕາມຊື້ເດີ ຕ ຕາມຊື້ລະບາດນີ້ເນາະ. ມາ ອໍເດີນີ້ເນາະ ຕາມຊື້ເດີທຸກຄົນເດີ. ມາລຸ້ນໄປນຳກັນເນາະ ໜຶ່ງ ສອງ ສາມ ໂອ້ ສະຫຼັບມາເນາະທຸກຄົນເນາະ. ອໍເດີນີ້ນີ້ເປັນອໍເດີທີສາມເນາະ. ມາລຸ້ນມານຳກັນ ເພາະວ່າອິນດິເຄເຕີໂຕນີ້ເລີ່ມຫ່າງແລ້ວທຸກຄົນເນາະ ເລີ່ມຫ່າງແລ້ວ ເສັ້ນສີສົ້ມກັບເສັ້ນສີຟ້າເນາະ. ມັນບໍ່ຂຶ້ນອໍເດີນີ້ ອໍເດີຕໍ່ໄປມັນຕ້ອງຂຶ້ນໄດ້. ໂອ້ ນິ່ງເລີຍເນາະ. ໂອ້ ເສຍດາຍບໍ່ໄດ້ຕາມແທ່ງທຽນສະຫຼັບທຸກຄົນເນາະ. ນີ້ແຫຼະການຕັດສິນໃຈຄືວ່າເນາະ ການຕັດສິນໃຈຄືວ່າ ຖ້າແທ່ງທຽນນີ້ເປັນແດງນີ້ກຽມຊື້ເລີຍເນາະ ບາດນີ້ເນາະ. ເປັນຂຽວກະຕ້ອງວັດໃຈທຸກຄົນເນາະ. ຕອນນີ້ເປັນແທ່ງທຽນສະຫຼັບເນາະ. ມາ ອໍເດີນີ້ທຸກຄົນເນາະ ລອງຕາມ MACD ລອງເບິ່ງບາດນີ້ເນາະ. ເມື່ອກີ້ນີ້ເຮົາຕາມຊື້ໄປແລ້ວເນາະ ອໍເດີນີ້ຕາມຊື້ອີກ. ມາ ຕາມຊື້ໄປອີກເນາະ ເອີ້ນໄດ້ວ່າຈັບຈຸດໄປກ່ອນເນາະ. ມີໂອກາດທຸກຄົນເນາະ ສັງເກດເບິ່ງເສັ້ນສີສົ້ມໂຕນີ້ເນາະ ເລີ່ມກົງແລ້ວ ເລີ່ມງໍແລ້ວເນາະ. ເລີ່ມງໍແລ້ວ ແຕ່ວ່າມັນຍັງບໍ່ຕັດເທື່ອ ແຕ່ມີໂອກາດຂຶ້ນໄດ້ເນາະແທ່ງນີ້ ເພາະວ່າແທ່ງລໍຖ້າກໍເປັນແດງແດ່ເນາະ. ມາລຸ້ນມານຳກັນວ່າມັນຊິທະລຸຈວດຂຶ້ນໄປໄດ້ບໍ່. ຊູມເບິ່ງຄັກໆໂຕເນາະ ຊູມເບິ່ງຄັກໆເນາະ. ອິນດິເຄເຕີເລີ່ມກັບໂຕເນາະ ອິນດິເຄເຕີເລີ່ມກັບໂຕເນາະ. ເຮົາຊູມເບິ່ງດີໆ ເຫັນບໍ່ ມັນຈະຫັກຂຶ້ນໄປແລ້ວ ແລ້ວກໍວອລຸ່ມຂຽວເລີ່ມມາລະ. ຈວດ ລູກຈວດ ກໍຈັ່ງຊັ້ນລະບໍທຸກຄົນເນາະ. ແປັບດຽວ ໃຊ້ເວລາປະມານ 10 ປາຍນາທີເນາະ ເຫັນບໍ່? ທີ່ຈິງເຮົາອອກອໍເດີໄປບໍ່ຮອດ 10 ນາທີຊ້ຳເນາະ ກຳໄລ 72 ແລ້ວທຸກຄົນເນາະ. ໂອເຄ ໃນເມື່ອມີກຳໄລແລ້ວ ມາ ໄປກັນຕໍ່ເດີທຸກຄົນເດີເນາະ. ເອົາຈັກ 20 ເປີເຊັນເບິ່ງດູເນາະ. ມາ ຄ່ອຍເທຣດກໍຄ່ອຍລໍຈັງຫວະໄປດີໆເນາະ. ໂອ້ ໂອເຄທຸກຄົນ ຕາມຊື້ອີກ ມາ ຕາມຊື້ອີກ ຕາມຊື້ອີກ. ອໍເດີນີ້ມີໂອກາດສະຫຼັບເດີທຸກຄົນເດີເນາະ ມີໂອກາດສະຫຼັບເນາະ ເພາະວ່າມັນເປັນແທ່ງທຽນແດງທີ່ລົງມານີ້ໃກ້ຄຽງກັບແທ່ງທຽນຂຽວເລີຍເນາະ ເອີ້ນວ່າຝາແຝດເນາະ ຝາແຝດແບບຂຽວແດງເລີຍເນາະ. ອໍເດີນີ້ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່. ອຸ້ຍ ອຸ້ຍ ທຸກຄົນເນາະ ມັນອາດຈະລົງມາທົດສອບຖານຕົວເກົ່າເນາະ ກ່ອນທີ່ວ່າມັນຈະຂຶ້ນໄປເນາະ. ເບິ່ງຊົງນີ້ໄດ້ບໍ່ ອໍເດີນີ້? ໂອ້ ໜ້າຈະລົງມາຕໍ່ອີກເນາະ ຄັນວ່າລົງມາກະໜ້າຈະລົງມາໃກ້ໆກັບເສັ້ນຕົວນີ້ເນາະ. ດຽວເບິ່ງກ່ອນ ມັນຍັງບໍ່ຕັດເທື່ອທຸກຄົນເນາະ ອິນດິເຄເຕີບໍ່ຕັດເທື່ອ. ເຫັນບໍ່ MACD ກໍຕິດແປະກັນເນາະ ສະແດງວ່າມັນຈະໄຊເວກ່ອນເນາະ ມັນຈະບໍ່ກັບໂຕຂຶ້ນໄວເນາະ. ອໍເດີນີ້ຄູນເງິນ 40 ລົງມາແດງແມ່ເນາະແທ່ງນີ້. ໂອເຄ ຕາມຊື້ອີກບາດໜຶ່ງທຸກຄົນເນາະ. ສາມແທ່ງທຽນແດງ ມາ ຈວດລົງມາແຮງແທ້ ມາ ສາມແທ່ງທຽນແດງທຸກຄົນ. ອໍເດີນີ້ໄດ້ຜົນເດີ ອໍເດີນີ້ໄດ້ຜົນເດີທຸກຄົນເດີ. ເຫັນບໍ່ ໂຕນີ້ເນາະ ເຮົານັບເບິ່ງເລີຍເນາະ ໜຶ່ງ ສອງ ສາມ ແດງປຶບ ຂຽວ ໜຶ່ງ ສອງ ສາມ ແດງ ຂຽວ. ໂອ້ ອໍເດີນີ້ເອີ້ນໄດ້ວ່າໝັ້ນໃຈສຸດທຸກຄົນເນາະ. ຈັ່ງໃດກະວິນ ໂອ້ຍ ຢ່າໄດ໋ ຂຶ້ນໄປຂຽວຍາວໆ ຈວດລົງມານີ້ ຫັກໜ້າກັນໄດ໋ທຸກຄົນເນາະ. ຈັ່ງໃດກະຂຽວ ໝັ້ນໃຈສຸດ ຈັ່ງໃດກະວິນທຸກຄົນເນາະ. ມາ ໄປກັນຕໍ່ເນາະ. ຫຼັກໆ ທຸກຄົນເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ລ່ວງໜ້າເນາະ 100 ເປີເຊັນເນາະ. ຖ້າຮູ້ລ່ວງໜ້ານີ້ ໂອ້ຍ ຂ້ອຍຂາຍໄຮ່ຂາຍນາມາອໍອິນໃສ່ແລ້ວທຸກຄົນເນາະ. ໂອເຄ ປັບເງິນເນາະ ເດີນເບົາໆໄປກ່ອນ. ອໍເດີນີ້ 20 ເດີ ທຸກຄົນ 20 ຫຼຽນ. ອໍເດີນີ້ຕາມຊື້ອີກມາ ທຸກຄົນເນາະ. ອໍເດີນີ້ນີ້ຕັດສິນໃຈຄ່ອນຂ້າງທີ່ຈະສ່ຽງຢູ່ເນາະ ແຕ່ເບິ່ງຈາກແຮງຊື້ເນາະ ທີ່ເຂົ້າມາເນາະ ສອງແທ່ງຂຽວໂຕນີ້ ແລ້ວກະປຽບທຽບໃສ່ແທ່ງທຽນແດງທີ່ມັນເກີດມາສາມແທ່ງໂຕນີ້ ຖ້າມັນທະລຸເດີທຸກຄົນເດີ ທະລຸສອງເສັ້ນໂຕນີ້ຂຶ້ນໄປນີ້ ໝັ້ນໃຈໄດ້ເລີຍເນາະ ຈັ່ງໃດກະຂຽວ. ຂຶ້ນໄປລູກ ຈວດ ລູກຈວດ ຈັ່ງໃດກະຂຽວ. ໂອ້ຍ ເຮີ້ຍໆໆໆ ໂອ້ ທຸກຄົນ ບໍ່ທະລຸໄປຕຳເສັ້ນສີສົ້ມໂຕນັ້ນເນາະ ຈັ່ງໃດ. ໂອ້ ບໍ່ກາຍເນາະ ຂຶ້ນໄປແບບໜ້ອຍດຽວເນາະ ພໍດີເພງເນາະ. ໂອ້ ໄຊເວທຸກຄົນເນາະ ກາບຊົງນີ້ຍັງໄຊເວເນາະ ຍັງບໍ່ກັບໂຕຂຶ້ນໄປເນາະ. ຖ້າງານເຮົາຊິຕາມຊື້ຢ່າງດຽວບໍ່ໄດ້ເນາະ ອາດຈະສະຫຼັບແດ່ເນາະ ອາດຈະລົງມາຂຽວແດ່ແດງແດ່ ເຫັນບໍ່? ແຕ່ຂ້ອຍເຂົ້າອໍເດີໄປຊ່ວງນີ້ ອໍເດີນີ້ກໍຊື້ ອໍເດີນີ້ກໍຊື້ ຊື້ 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 ພາດແດ່ວິນແດ່. ໂອເຄ ຄູນເງິນ ອໍເດີນີ້ທຸກຄົນເນາະ ມາຕາມຊື້ອີກບາດນີ້. ອໍເດີນີ້ນີ້ເຊື່ອໝັ້ນລະວ່າມີໂອກາດທະລຸໄດ້ເນາະ ມີໂອກາດທະລຸໄດ້. ອໍເດີນີ້ເບິ່ງຈາກວອລຸ່ມຂອງ MACD ເດີທຸກຄົນເດີເນາະ. ອຸ້ຍ ມາລຸ້ນມານຳກັນເນາະ ວອລຸ່ມຂອງ MACD ນີ້ຂຽວແລ້ວເດີ ມາລຸ້ນມານຳກັນ. ໂອ້ ຫຼືວ່າຊິຍັງໄຊເວຕໍ່ ມາ ເຮົາມາລຸ້ນມານຳກັນເນາະ. ໂອ້ຍ ບໍ່ທະລຸຂຶ້ນໄປເນາະ. ໄດ້ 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 ອໍເດີນີ້ຈວດ ທຳແມ່ລູກ ຈວດ ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້ນະ ຈັ່ງໃດກະຂຽວນະ. ປຶບ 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 ໄອ້ ຂອງແທ້ທຸກຄົນເນາະ. ນີ້ ມັນຢາກເກີນຫັ້ນນະ. ມາ ເກືອບ ເກືອບແລ້ວ ເກືອບແລ້ວ. ມິດຈັດ ເຮົາຕ້ອງໝັ້ນໃຈໄວ້ຕໍ່ ເອີຍ ເຮົາຕ້ອງໝັ້ນໃຈໄວ້ກ່ອນທຸກຄົນເນາະ ຕ້ອງໝັ້ນໃຈໄວ້ກ່ອນເນາະ. ມາ ໄປກັນຕໍ່ທຸກຄົນ ໃຜໄດ້ຕາມເປົ້າລະພັກເດີທຸກຄົນເດີ. ມາ ອໍເດີນີ້ປັກເງິນເນາະ ເດີນຄືເກົ່າ. ອໍເດີນີ້ຕາມຊື້ອີກ ມາ ອໍເດີນີ້ກະຕາມຊື້ອີກທຸກຄົນເນາະ. ລົງມາແດງຄ່ອນຂ້າງທີ່ຈະຍາວເລີຍ. ໃນເມື່ອອອກອໍເດີໄປແລ້ວນີ້ ກໍຕ້ອງໝັ້ນໃຈໄວ້ກ່ອນເດີທຸກຄົນເດີ. ສວນ ຮະ? ອໍເດີນີ້ສວນ ອໍເດີນີ້ສວນມາ ຈັດໄປເນາະ. ເຮົາມາລຸ້ນມານຳກັນທຸກຄົນເນາະ. ແນ່ນອນ ມີສອງທາງສະເໝີ ມີສອງທາງສະເໝີທຸກຄົນເນາະ. ຂ້ອຍບໍ່ໄດ້ ທຸກຄົນກະໄດ້ເນາະ ຄັນວ່າສວນໄດ໋ ມັນສອງທາງນີ້ແຫຼະເນາະ. ບໍ່ໄດ້ກະເສຍສອງແນວ. ຈັ່ງໃດລູກ? ຈັ່ງໃດ? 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 ເຫັນບໍ່ລາຍມັນທຸກຄົນເນາະ. ເອີຍ ຂ້ອຍວ່າແລ້ວ ຂ້ອຍບໍ່ໄດ້ ທຸກຄົນກະໄດ້ນີ້ແຫຼະເນາະ ສອງແນວນີ້ລະ. ຍອດ ສຸດຍອດ ກຳໄລມາ 127 ຫຼຽນເດີທຸກຄົນເນາະ. ຕົ້ນທຶນ 600 ເນາະ ຂ້ອຍເອົາມາເນາະ ກະຖືວ່າກຳໄລມາຫຼາຍເດ້ 127 ຫຼຽນນີ້ຫຼາຍເດ້ເນາະ. ເພາະວ່າມື້ນີ້ກຳໄລມາຫຼາຍ ຕາມແລ້ວທຸກຄົນເນາະ ຕາມເປົ້າແລ້ວ. ເພາະວ່າເຮົາຕັ້ງເປົ້າ 20% ເດ້ເນາະ ໃນເມື່ອເຮົາໄດ້ 10% ໄວເກີນໄປເນາະ ເຮົາກະຂະຫຍັບຂຶ້ນມາອີກເນາະ ຕື່ມອີກ 10 ຫັ້ນນະ 10 ບວກອີກ 10 ຫັ້ນນະທຸກຄົນເນາະ ກະເລີຍເປັນ 20% ເນາະ. ເຫັນບໍ່? ອາດຈະພາດແດ່ວິນແດ່ ແຕ່ວ່າບໍລິຫານທຶນນີ້ແຫຼະສຳຄັນເນາະ ການບໍລິຫານທຶນນີ້ສຳຄັນເດີທຸກຄົນເດີເນາະ. ເປັນຈັ່ງໃດທຸກຄົນ? ມີກຳໄລບໍ່? ມີທັງຕາມ ມີທັງສວນເນາະ. ຄືທີ່ຂ້ອຍເວົ້າເນາະ ຖ້າວ່າທຸກຄົນສວນ ມີກຳໄລ ຍິນດີນຳເນາະ. ຖ້າວ່າສວນແລ້ວຂາດທຶນນີ້ບໍ່ເອົາເດ້ທຸກຄົນເນາະ. ສວນແລ້ວຂາດທຶນຈັບມັບ ວະ ບໍ່ໄດ້ຕິ. ບໍ່ວ່າຈະຕາມ ບໍ່ວ່າຈະສວນ ກໍໃຫ້ມີກຳໄລຫັ້ນແຫຼະທຸກຄົນເນາະ. ຖ້າເປັນໄປໄດ້ກໍເຂົ້າມາເບິ່ງຂ້ອຍເທຣດ ເປັນກໍລະນີສຶກສາເນາະ. ຂ້ອຍຂຶ້ນມາເທຣດໃຫ້ທຸກຄົນເບິ່ງເດ້ເນາະ ຊິຕາມຊິສວນ ມັນກະຂຶ້ນຢູ່ກັບການຕັດສິນໃຈຂອງທຸກຄົນເນາະ. ເອ ບວກມາໜ້ອຍໜຶ່ງເນາະ ແລ້ວກະເຂົ້າມາສຶກສາຄືກັນດີທຸກຄົນເນາະ. ຫຼັກໆໃຫ້ເຮົາສັງເກດເທຣນທຸກຄົນເນາະ ຫຼືວ່າແນວໂນ້ມໃຫ້ເປັນເດີເນາະ. ເປັນເທຣນຂາຂຶ້ນເຮົາກະຕາມຊື້ ເປັນຂາລົງເຮົາກຽບມັບເດ້. ຖ້າงั้ນໄຊເວເດ້ ເຮົາຊິເທຣດຈັ່ງໃດເນາະ? ໄຊເວນີ້ສ່ວນຫຼາຍມັນຈະອອກສວນແທ່ງທຽນລໍຖ້າເນາະ ເປັນຂຽວອອກແດງ ເປັນແດງອອກຂຽວເນາະ ສະຫຼັບກັນໄປເນາະ. ເບິ່ງຈາກເຄື່ອງມືເນາະ ຫຼືວ່າຕົວຊ່ວຍ ອິນດິເຄເຕີເນາະ ທີ່ເຮົາຖະໜັດເນາະທຸກຄົນເນາະ. ຖ້າເຮົານຳໃຊ້ເປັນນີ້ເຫັນກຳໄລແນ່ນອນເນາະ ບໍ່ວ່າຈະຕົວໃດເນາະ. ອາຈານໃຊ້ເທັກນິກ Moving Average ຫວາ? ແມ່ນໆເນາະ. ສຳລັບເທັກນິກ ຫຼືວ່າເທັກນິກນີ້ມັນລວມທັງການບໍລິຫານຕົ້ນທຶນເນາະ ການທີ່ເຮົານຳໃຊ້ອິນດິເຄເຕີເນາະ. ຈັ່ງຊີ້ເດ້ ເຂົາເອີ້ນວ່າເທັກນິກນີ້ມັນຕ້ອງລວມໆຫຼາຍອັນເນາະ ເພາະວ່າອິນດິເຄເຕີມັນກະແຍກອອກເປັນຫຼາຍເດ້ ເຫັນບໍ່ທຸກຄົນເນາະ. ບໍລິຫານຕົ້ນທຶນແດ່ ການວາງແຜນຂອງເຮົາແດ່ ຫຼືວ່າໂມງໃນການເທຣດເນາະ ຕັ້ງເປົ້າໄດ້ເປົ້າເສຍຂອງເຮົາແດ່ເນາະ ທຸກຢ່າງມັນລວມເປັນລະບົບເນາະ ເປັນເທັກນິກຂອງເຮົາເນາະ. ອັນນີ້ເອີ້ນວ່າເທັກນິກເນາະ. ໂອເຄ ກໍຖືວ່າສຸດຍອດທຸກຄົນເນາະ. ຂ້ອຍເອງບໍ່ໄດ້ເປີດມີດຕິ້ງເທຣດມາສອງມື້ເນາະ ສອງມື້ຕິດກັນເລີຍເນາະ. ມີທີມງານຂໍມາໃນກຸ່ມກໍ ໂອ້ ຫຼາຍ ຈັກມື້ໃດຊິເປີດມີດຕິ້ງເນາະ. ໂອ້ ຂ້ອຍກໍ ໂອ້ ບໍ່ວ່າງແດ່ ບໍ່ວ່າງແດ່ເນາະ ຄາວຽກສ່ວນໂຕແດ່ ກໍເລີຍບໍ່ໄດ້ເປີດທຸກຄົນເນາະ. ມື້ນີ້ກໍມາ ຈັດໄປເນາະ ໄດ້ນັດທີມງານໄປກ່ອນເນາະ ແຈ້ງລົງໄປວ່າ ມື້ນີ້ເດີ ໂມງນີ້ຂ້ອຍຊິເປີດມີດຕິ້ງເທຣດເນາະ ກະມາຈັດໄປທຸກຄົນເນາະ. ກະຈັ່ງຊີ້ແຫຼະ ຫຼັກໆທຸກຄົນເນາະ ທຸກຢ່າງມັນກະບໍ່ມີຄຳວ່າ 100% ເນາະ ເຮົາກະບໍລິຫານຕົ້ນທຶນເອົາ ຄ່ອຍໆປັ້ນເອົາເນາະ. ຢ່າຫວັງທີ່ຈະຢາກໄດ້ກຳໄລແບບ all in ບາດດຽວເລີຍເນາະ. ມັນທາມເຟຣມໄລຍະສັ້ນ 30 ວິນາທີເດີທຸກຄົນເດີ 30 ວິນາທີນີ້ ອີ່ຫຍັງກະເກີດຂຶ້ນໄດ້ເນາະ ເຜີໆ 1 ວິສຸດທ້າຍກະເກີດຂຶ້ນໄດ້. ຖ້າงั้ນເຮົາຕ້ອງບໍລິຫານດີໆເນາະ ເຖິງຂ້ອຍຊິໝັ້ນໃຈສ່ຳໃດ ແຕ່ຂ້ອຍກະມີວິໄນເນາະ ມີລະບຽບ ເດີນເງິນເປັນລະບຽບເນາະ 10 ໄປ 20 20 ໄປ 40 40 ໄປ 80 ເຫັນບໍ່ເນາະ. ຖ້າເຮົາພາດ ເຮົາຈັ່ງຄູນເງິນຂຶ້ນໄປ ຖ້າເຮົາວິນ ເຮົາກະເດີນ 20 20 20 20 ໄປເລື້ອຍໆເນາະ ເພື່ອເປັນການຮັກສາຕົ້ນທຶນຂອງເຮົາໄວ້ໃຫ້ຢູ່ດົນທີ່ສຸດ. ທຸກຄົນເດີເນາະ. ໂຕນີ້ສຳຄັນເນາະ ເພື່ອໃຫ້ເຮົາມີໂອກາດໃນການແກ້ມືຕຶງໆ ຈັ່ງໂອເຄເນາະ. ມື້ອື່ນຖ້າວ່າວ່າງກະຊິເປີດເນາະ. ຫຼັກໆກະຝາກໃຫ້ທຸກຄົນຕິດຕາມທຸກໆຊ່ອງທາງເດີເນາະ ວັນນາເທຣດເດີເນາະ ຕິກຕັອກແດ່ ຢູທູບແດ່ ເຟສບຸກແດ່ເນາະ ກະພະຍາຍາມແຊຄວາມຮູ້ກ່ຽວກັບການເທຣດລົງໄປຢູ່ເນາະ. ຄົນມີຕົວໃດເນາະ ຢາກຖາມກະໄປຄອມເມັນຖາມໃນຊ່ອງຂ້ອຍໄດ້ເນາະ ຂ້ອຍຈະມາຕອບໃຫ້ເນາະ. ຍິນດີແຊຄວາມຮູ້ ຍິນດີແຊປະສົບການເນາະ. ຕັ້ງໃຈສຶກສາທຸກຄົນເນາະ ບໍ່ວ່າທຸກຄົນຈະຢູ່ໃນກຸ່ມ ຢູ່ໃນທີມຂອງໃຜເນາະ ໃຫ້ສຶກສາດີໆເນາະ. ໂຕນີ້ສຳຄັນຫຼາຍເນາະ. ໂອເຄ ເອົາ ທຸກຄົນເນາະ ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ຂອບໃຈ ຂອບໃຈ ໂອເຄ ຢ້ຳວ່າທຸກໆການລົງທຶນເນາະ ມີຄວາມສ່ຽງ ເຮົາສຶກສາຫາຄວາມຮູ້ດີໆເນາະ. ໂອເຄ ເອົາ ບາຍບາຍທຸກຄົນເນາະ ເຈີກັນ.